ສະບາຍດີທຸກຄົນ, ມື້ນີ້ເຮົາກໍຊິມາເອົາຄົກກັບສາກເນາະ, ແລ້ວເຮົາກໍຊິໄປຕຳສົ້ມໝາກຫຸ່ງ. ກ່ອນອື່ນເຮົາກໍຕ້ອງໄປເອົາເຄື່ອງປຸງມາເນາະ, ເກືອ ແປ້ງນົວ ແລ້ວກໍໝາກເຜັດເນາະ ມາໃສ່ຄົກເລີຍ. ບັດນີ້ໃສ່ແລ້ວກໍຕຳ. ມີຜູ້ບ່າວເກົາຫຼີເນາະ ມາຕຳສົ້ມໃຫ້ແກ້ວກິນ. ໂອ້ ເບິ່ງຄືຊິເປັນກິນຢູ່ບໍ່ນີ້. ລາວວ່າດີໃຈຫຼາຍເດ້. ແລ້ວກໍບອກຄົນມາຊ່ວຍເນາະ ເພາະວ່າລາວບໍ່ຊ່າງເຮັດ. ເອົານ້ຳຕານໃສ່ ແລ້ວກໍຕຳ.